ະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນທີ 21 ເດືອນກຸມພາ, ວັນທີ 21 ເດືອນ 2 ໃກ້ແລ້ວເດ້, ຄ່ອນເຂົ້າມາແລ້ວ, ໃກ້ຊິໝົດເດືອນແລ້ວເນາະ, ປີ 2026 ເດີ. ວັນທີ 21 ເດືອນກຸມພາ ປີ 2026. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ອາກາດຢູ່ທາງນອດຄາໂຣໄລນາ ຝົນຕົກ, ຝົນຕົກເນາະ. ມື້ອື່ນກໍໄດ້ຍິນຂ່າວວ່າຈະຕົກອີກ. ຢູ່ທາງພີ່ນ້ອງເຮົາເດ້ເນາະ, ຢູ່ທາງເໜືອທາງໃຕ້ ທາງຢູໂຣບ ທາງສະຫະລັດອາເມລິກາ ທາງປະເທດລາວ ປະເທດໄທເຮົາ ເປັນແນວໃດ? ຢ່າລືມສົ່ງຂ່າວ ໂອເຄ? ຢາກຮູ້ຈັກວ່າທາງພີ່ນ້ອງເຮົາໄດ້ເປັນແນວໃດ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ເນາະ, ກໍຍ້ອນວ່າລະດູນີ້ເປັນລະດູທີ່ພີ່ນ້ອງໄດ້ພາກັນຈັດຕຽມທີ່ຈະຕ້ອນຮັບ ແລ້ວກໍສະເຫຼີມສະຫຼອງວັນສະເດັດຄືນພະຊົນຂອງອົງພະເຢຊູຄຣິດ, ຊຶ່ງເປັນວັນໜຶ່ງທີ່ວ່າສຳຄັນ, ເຖິງແມ່ນວ່າໃນພະຄຳພີເພິ່ນບໍ່ໄດ້ສັ່ງວ່າໃຫ້ເຮັດ, ແຕ່ວ່າການຈັດຂຶ້ນກໍເປັນສິ່ງທີ່ດີຫຼາຍ, ເພາະວ່າເປັນພະຍານທີ່ດີເພື່ອໃຫ້ໄດ້ປະກາດຂ່າວປະເສີດໄປໃນຕົວ ໃຫ້ຊາວໂລກໄດ້ຮູ້ເຫັນວ່າອົງພະເຢຊູຄຣິດບໍ່ແມ່ນວ່າເປັນຜູ້ທີ່ມາຮ່ວມ ແລ້ວກໍຕາຍໄປແລ້ວກໍຕາຍໄປເລີຍ, ເພາະວ່າພະອົງຊົງຊະນະຄວາມຕາຍ, ພະອົງຊົງສະເດັດຄືນພະຊົນ, ພະອົງຊົງເປັນພະເຈົ້າ, ອົງຊົງພະຊົນຢູ່ເປັນນິດເນາະ. ໂອເຄ, ແລ້ວຍ້ອນຄືແນວນັ້ນ, ບາດນີ້ຍ້ອນຄືແນວນັ້ນ ລາຍການພາສາຊາວບ້ານພວກເຮົາກໍຈະໄດ້ຢຸດສະງັກລົງ ເພື່ອເປີດໂອກາດໃຫ້ກັບພີ່ນ້ອງພວກເຮົາ ທັງໃກ້ ແລະ ໄກ ແລະ ຜູ້ທີ່ໄດ້ພາກັນຈັດງານນີ້ ຫຼືວ່າບໍ່ໄດ້ຈັດງານນີ້ກໍຕາມ, ແຕ່ພາກັນລະນຶກເຖິງໃນໄລຍະນີ້ ແລ້ວເພື່ອວ່າພວກເຮົາຈະມີໂອກາດໄດ້ຝຶກຝົນຕົນເອງ, ອ່ານພະຄຳພີ, ອະທິຖານເນາະ. ບາງທ່ານກໍຢາກຖືສິນອົດອາຫານ, ເຊັ່ນວ່າອົດອາຫານເຊົ້າ, ລາງຄົນກໍອົດອາຫານທ່ຽງ, ລາງຄົນກໍອົດອາຫານເບິດມື້, ລາງຄົນກໍອົດຕັ້ງແຕ່ຕອນແລງ, ລາງຄົນກໍເສຍສະຫຼະແບບວ່າຈະບໍ່ໃຊ້ ເຂົ້າເບິ່ງຢູທູບ ບໍ່ເຂົ້າເບິ່ງເຟສບຸກ ແບບວ່າຝຶກຝົນຕົນເອງ ວ່າຈັ່ງຊັ້ນຊະເນາະ, ດັດນິໄສຕົນເອງໃຫ້ມີການເສຍສະຫຼະອັນໃດອັນໜຶ່ງເນາະ. ແລ້ວກະໃນໂອກາດດຽວກັນນີ້ ກະເພື່ອພີ່ນ້ອງຈະໄດ້ມີໂອກາດໄດ້ຊ່ວຍເຫຼືອກັນ ດູແລເບິ່ງແຍງຜູ້ທີ່ມີຄວາມຂັດສົນ, ຜູ້ທີ່ມີຄວາມຈຳເປັນ, ຕ້ອງໃຊ້ເວລານີ້ຢ່າງໃກ້ຊິດ ດ້ວຍຄວາມເສຍສະຫຼະຢ່າງແທ້ຈິງ. ອັນນັ້ນມັນເປັນສິ່ງທີ່ດີເນາະ. ຈັ່ງວ່າພວກເຮົາຊິໄດ້ພົບກັນອີກພຸ້ນແຫຼະ ເດືອນເມສາ ວັນທີ 11 ພຸ້ນເດີ. ຈັ່ງຊັ້ນເລີ່ມຈາກມື້ນີ້ໄປ ຫຼັງຈາກນີ້ແລ້ວກະພີ່ນ້ອງຊິມີໂອກາດໄດ້ພັກຜ່ອນ, ໄດ້ມີໂອກາດໄດ້ຄົ້ນຄວ້າ, ມີໂອກາດໄດ້ສະມາທິ, ໄດ້ມີໂອກາດໄດ້ອ່ານພະຄຳພີ, ໄດ້ມີໂອກາດໄດ້ໃຊ້ເວລາກັບໂບດ ກັບຄຣິສຕະຈັກ ແລ້ວກະທາງຄອບຄົວ. ໂອເຄ, ແລ້ວກະໃນການຮັບໃຊ້ ໃນການຝຶກຝົນຕົນເອງເດີ. ຢາກໜູນໃຈພີ່ນ້ອງເນາະ, ບໍ່ໄດ້ຢຸດໄປເລີຍ ແຕ່ວ່າຢຸດສະງັກນັ້ນລະໃນໄລຍະໜຶ່ງ. ສະບາຍດີຄຳພຸງ, ໂອ້ ບ້ານສວນ, ຂອບຄຸນ, ສັນເສີນພະເຈົ້າ. ໂອ້ ທັງແຖວເຊໂປນເຮົາແດດແຮງຫຼາຍວ່າ ແດດແຮງອີ່ຫຼີເພິ່ນວ່າ. ສະບາຍດີຕິ່ງລູກ ຢູ່ທາງດົງພຸງ, ພະເຈົ້າອວຍພອນເດີ. ຂອບຄຸນສັນເສີນພະເຈົ້າ. ຄືເຫັນລູກເອົາຮູບແມ່ອອກ ບໍ່ສະບາຍ ເປັນຈັ່ງໃດ ເພິ່ນໂອເຄແລ້ວບໍ່ເນາະ? ໂອເຄ ຖາມສະບາຍດີກັນເດີ. ຄອບຄົວທ່ານອາຈານຍືນເນາະ, ຄຳໄພວັນ ເພັດຄູນພອນ, ສະບາຍດີ ສະບາຍດີ, ເປັນຂາປະຈຳເລີຍເດ້ກັບລາຍການພາສາຊາວບ້ານ, ພະເຈົ້າອວຍພອນເດີ. ໂອເຄ ແລ້ວກໍຢາກຖືໂອກາດນີ້ຖາມສະບາຍດີພີ່ນ້ອງຢູ່ທາງໂບດລາວຢູ່ເມືອງໂມບິວ ອາລາບາມາເນາະ. ພວກເພິ່ນນີ້ແມ່ນຮັກກັນຫຼາຍ ແລ້ວກໍເປັນແບບຢ່າງທີ່ດີຫຼາຍ. ຄຳວ່າມີພີ່ນ້ອງຄຣິສຕຽນທາງແຖວໃດ ຄິດວ່າຢາກໄປຢ້ຽມທາງແຖວອາລາບາມາ ຢ່າລືມໄປ stop by ເດີ ແລະ ມີໂອກາດຢ້ຽມຢາມເພິ່ນ. ພວກເພິ່ນເປັນຄົນທີ່ໃຈດີ, ຮັກພະເຈົ້າ ແລະ ກໍຮັກພີ່ນ້ອງຊາວລາວເຮົາ. ອັນນີ້ແມ່ນຂ້າພະເຈົ້າໜູນກຳລັງໃຈພີ່ນ້ອງແທ້ໆ. ຂ້າພະເຈົ້າມີໂອກາດໄດ້ໄປພົບໄປຢ້ຽມຢາມພວກເພິ່ນ, ໂອ້ ດີໃຈຫຼາຍ. ຖືວ່າເປັນຄອບຄົວດຽວ ແລະ ກໍຮັກແພງພວກເພິ່ນຕະຫຼອດມາເລີຍ. ແລະ ກໍພີ່ນ້ອງຢູ່ທາງຊານຕາໂຣຊາ ໄດ້ມີທ່ານຜູ້ໜຶ່ງເນາະ, ເພິ່ນໄດ້ເອົາເພງນັ້ນໄປຮ້ອງ ເພງອັນນັ້ນບໍ່ຈັກແນວວ່າ ໂອ້ ເພິ່ນຮ້ອງມ່ວນ ສຽງມ່ວນຫຼາຍ ແລ້ວກໍອອກທ່າທີໄດ້ດີຫຼາຍ. ຂ້າພະເຈົ້າ ໂອ້ ສຽງດີ ແລ້ວກໍຮ້ອງໄດ້ດີອີກດ້ວຍ. ພະເຈົ້າອວຍພອນເພິ່ນແທ້ໆ. ຢາກບອກລາຍການນີ້ອີກໃຫ້ກັບແມ່ຕູ້ເທີງເນາະ ຂາປະຈຳຢູ່ທາງເວີຈີເນຍ. ເພິ່ນເອງກໍເປັນຂາປະຈຳ ໄດ້ຕິດຕາມເປັນປະຈຳ ແລ້ວກໍສົ່ງໃຫ້ພີ່ນ້ອງເບິ່ງເປັນປະຈຳອີກເນາະ. ເພາະເຮົາຊິໄດ້ພົບກັນອີກເດີ ຢູ່ເດືອນເມສາພຸ້ນແຫຼະ. ແຕ່ວ່າຢູ່ທາງສະຫະລັດອາເມລິກາຊິໄດ້ເລີ່ມເປັນ 9 ໂມງເຊົ້າ, ທາງປະເທດລາວ ປະເທດໄທເຮົາຍັງ 8 ໂມງແລງຄືເກົ່າ. ໂອເຄ ເອົາ ບາດນີ້ ມື້ນີ້ຂ້າພະເຈົ້າເອງກໍຈະໄດ້ນຳເອົາກ່ຽວກັບເລື່ອງບົດຮຽນທີ່ວ່າ ຂັ້ນລາຍການມາໃຫ້ພີ່ນ້ອງພວກເຮົາໄດ້ມີໂອກາດໄດ້ສຶກສາຮຽນຮູ້ຮ່ວມກັນ. ນັ້ນກໍຄືບົດຮຽນຊີວິດຈາກພະທຳກິດຈະການບົດທີ 5 ຂໍ້ທີ 1 ຫາ 11. ບົດຮຽນໃນທີ່ນີ້ ເວົ້າງ່າຍໆ ເຮົາໄດ້ຮຽນຮູ້ຈາກຊີວິດຂອງອານາເນຍກັບເມຍຂອງເພິ່ນ ທີ່ເພິ່ນໄດ້ຮັບໂທດໜັກນະ, ບໍ່ແມ່ນຍ້ອນທີ່ວ່າເລື່ອງການຖວາຍບໍ່ຫຍັງຕ່າງໆ ບໍ່ແມ່ນ, ແຕ່ແມ່ນຍ້ອນເລື່ອງຄວາມບໍ່ສັດຊື່ທີ່ມີ. ອັນນີ້ພວກເຮົາຍັງຊິໄດ້ຮຽນຮູ້ເນາະ, ເພາະວ່າໃນເມື່ອເຮົາຫາກໄດ້ສັນຍາ ແລະ ຕັ້ງໃຈແນວໃດ ໄດ້ສັນຍາກັບອົງພະຜູ້ເປັນເຈົ້າແລ້ວ ແລະ ພວກເຮົາຈະຕ້ອງໄດ້ເປັນຄົນທີ່ສັດຊື່. ຖ້າເຮົາວ່າບໍ່ຈັ່ງຊັ້ນຫັ້ນນະ ເຮົາຈະມີຜົນສະທ້ອນຢູ່ໃນຊີວິດ ອັນທີ່ວ່າເປັນສິ່ງທີ່ເຮົາບໍ່ພໍໃຈ ແລະ ກໍບໍ່ຖືກໃຈ. ເພາະວ່າໃນເມື່ອເຮົາເຮັດແນວໃດກັບພະເຈົ້າ ເພາະວ່າພະເຈົ້າບໍ່ໄດ້ຕົວະ ບໍ່ໄດ້ຕົ້ມເຮົາເດ້, ພະອົງຊົງສັດຊື່ ແລະ ກໍທ່ຽງຈິງກັບເຮົາ. ຍ້ອນຄືແນວນັ້ນ ໃນເມື່ອເຮົາສັນຍາແນວໃດກັບອົງພະຜູ້ເປັນເຈົ້າ ແລະ ກໍເຮົາຈະຕ້ອງໄດ້ປະຕິບັດຕາມນັ້ນ ເພາະວ່າພະເຈົ້າຍິນດີທີ່ຈະອວຍພອນ ແລະ ກະຟັງ ແລະ ກໍໄດ້ຍິນຄຳສັນຍາຂອງເຮົາໄດ້ເດີ. ໂອເຄ ອາຈານວົງຂໍເນື້ອເພງແດ່ໄດ້ບໍ່? ບໍ່ຈັກແນວຊິວ່າ. ໂອເຄ ຢາກບອກອາຈານວົງ ຖ້າວ່າອາຈານໄດ້ໄປແລ້ວ ອັດເດີ, ບໍ່ເປັນພຽງແຕ່ວ່າອັດ ແລ້ວສົ່ງມາໃຫ້ດ້ວຍ ເພາະວ່າຊິເອົາອອກໃຫ້ພີ່ນ້ອງຟັງອີກດ້ວຍ ເພາະວ່າລາງເທື່ອອາຈານອາດຈະມັກຈັງຫວະນີ້ຈັງຫວະນັ້ນຫຍັງຕ່າງໆ. ໂອເຄ ສຳລັບເນື້ອເພງນະ ພີ່ນ້ອງຫຼາຍຄົນກໍໄດ້ຂໍໄປແລ້ວ ຊິພະຍາຍາມສົ່ງໃຫ້ອາຈານວົງ ເພາະວ່າອາຈານວົງເພິ່ນຫຼິ້ນດົນຕີກໍເປັນ ລູກເຕົ້າເພິ່ນຫຼິ້ນເປັນໝົດ ເພິ່ນແຮ່ງຊິອອກແບບໄດ້ດີ ເພາະວ່າຂ້າພະເຈົ້າເປັນພຽງແຕ່ວ່າຮ້ອງເປັນຕົວຢ່າງເທົ່ານັ້ນເນາະ. ໂອເຄ ຂອບຄຸນສັນເສີນພະເຈົ້າ. ສະບາຍດີທ່ານອາຈານແສງດາວຢູ່ທາງປະເທດລາວເຮົາ. ໂອ້ຍ ຄັກຫຼາຍເດີ ຍັງຄິດຮອດເດີ ຕີບຸນຫັ້ນນະ ພີ່ນ້ອງ ມ່ວນຫຼາຍ ກໍຄິດຮອດ. ໂອເຄ ພີ່ນ້ອງ ເອົາ ເຮົາຊິມາເບິ່ງໃນພະຄຳພີຕອນນີ້ນຳກັນ. ຂ້າພະເຈົ້າຈະອ່ານກິດຈະການເນາະ ບົດທີ 4 ຂໍ້ທີ 32 ຫາ 37 ນະ ພີ່ນ້ອງກໍຊິໄດ້ຮຽນຮູ້ ແລະ ເຂົ້າໃຈເນາະ. ແຕ່ວ່າສຳລັບຢູ່ໃນອັນບົດທີ 5 ຂໍ້ທີ 1 ຫາ 11 ນີ້ເປັນຈັ່ງຊີ້ ແລະ ການທີ່ພວກເຮົາຈະເຂົ້າໃຈຢູ່ໃນຕອນນີ້ ເຮົາຈະຕ້ອງໄດ້ເບິ່ງຄືນ ກໍຊິວ່າເອົາຂໍ້ຄຳພີຕອນນີ້ໃຫ້ພີ່ນ້ອງວ່າຕ້ອງໄດ້ອ່ານຄືນ. ຈັ່ງຊັ້ນໃຫ້ພີ່ນ້ອງອ່ານມາຕັ້ງແຕ່ກິດຈະການບົດທີ 4 ຂໍ້ທີ 32 ຫາ 37. ຟັງເດີ ຂ້າພະເຈົ້າຊິອ່ານໃຫ້ພີ່ນ້ອງຟັງເບິ່ງ ເປັນຈັ່ງຊີ້ເນາະ. ໃນບົດທີ 4 ຂໍ້ທີ 32 ຫາ 37 ເປັນຈັ່ງຊີ້. ອັນໜຶ່ງ ຄົນທັງປວງທີ່ເຊື່ອນັ້ນກໍເປັນນ້ຳໜຶ່ງໃຈດຽວກັນ ແລະ ບໍ່ມີຈັກຄົນອ້າງວ່າສິ່ງຂອງທີ່ຕົນມີຢູ່ນັ້ນເປັນຂອງສ່ວນຕົວ, ແຕ່ຖືວ່າສິ່ງຂອງທັງໝົດເປັນຂອງສ່ວນລວມ. ຟັງຄັກໆ ໃນທີ່ນີ້ ແມ່ນພວກເພິ່ນໄດ້ຕົກລົງກັນ, ບໍ່ແມ່ນຖືກບັງຄັບເດ້, ບໍ່ແມ່ນວ່າວາງກົດລະບຽບ, ບໍ່ແມ່ນ, ແມ່ນພວກເພິ່ນຫັ້ນ ໃນເມື່ອວ່າໄດ້ເຊື່ອ, ໄດ້ພົບກັບເສັ້ນທາງໃໝ່ນີ້ແລ້ວ, ເຫັນວ່າພີ່ນ້ອງມາຈາກຫຼາຍບ່ອນຫຼາຍທີ່, ສ່ວນຫຼາຍແມ່ນພວກທີ່ເປັນທາດໃຊ້ ໄດ້ມາເຊື່ອຫຍັງຕ່າງໆເນາະ. ຄົນຕັ້ງແຕ່ກີ້ເຂົາເຈົ້າມີຊົນຊັ້ນວັນນະ ແລະ ເຂົາເຈົ້າຢູ່ນຳກັນບໍ່ໄດ້ ແລະ ຜົນສຸດທ້າຍບາດນີ້ ພີ່ນ້ອງທີ່ເຊື່ອໃນພະເຈົ້ານີ້ບໍ່ຖືໃນນັ້ນ. ຄັນບໍ່ຖືແລ້ວ ເຂົາເຈົ້າລະມາຮ່ວມກັນ ແລະ ຜູ້ທີ່ຮັ່ງມີເປັນດີ ເຂົາເຈົ້າລະມີຈິດໃຈເສຍສະຫຼະ ເປັນນ້ຳໜຶ່ງໃຈດຽວກັນ ວ່າດູແລເບິ່ງແຍງພີ່ນ້ອງທີ່ມາເຊື່ອໃໝ່ ທີ່ພວກທຸກຍາກລຳບາກຍາກເຂັນ ຫຼືວ່າມີບາງພວກທີ່ມາຈາກຕ່າງປະເທດ ມາສະເຫຼີມສະຫຼອງຢູ່ທີ່ກຸງເຢຣູຊາເລັມ. ຜົນສຸດທ້າຍໄດ້ຍິນຂ່າວປະເສີດ ແລ້ວພາກັນຢູ່ ແລ້ວພາກັນຢູ່ຕໍ່ ແລະ ເຂົາເຈົ້າດູແລເບິ່ງແຍງກັນ. ໃນເມື່ອເປັນຄືແນວນັ້ນແລ້ວ ເຂົາເຈົ້າຈຳເປັນຈະຕ້ອງໄດ້ຊ່ວຍເຫຼືອຜູ້ທີ່ຂັດສົນ. ຟັງຄັກໆ ໃນທີ່ນີ້ເນາະ, ຜູ້ມີກໍບໍ່ໃຫ້ເປັນຄົນທີ່ຂີ້ຖີ່, ຜູ້ທີ່ຂັດສົນກໍບໍ່ໃຫ້ເປັນຄົນທີ່ວ່າເຫັນແກ່ໄດ້. ຍ້ອນຄືແນວນັ້ນ ພະຄຳພີຕອນນີ້ ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງ ແລະ ພີ່ນ້ອງຊິເຂົ້າໃຈວ່າ ໂອ້ ເສັ້ນທາງໃໝ່ນີ້ ແມ່ນມີຈິດໃຈໃໝ່ແທ້ໆ, ແມ່ນເປັນເສັ້ນທາງອັນທີ່ໃໝ່ ເຊິ່ງຊາວໂລກໃນເວລານັ້ນເຂົາເຈົ້າບໍ່ເຄີຍໄດ້ເຫັນເລີຍ. ເພາະວ່າຄົນແຕ່ລະຊົນຊັ້ນຫຍັງຕ່າງໆ ກໍສາມາດຢູ່ນຳກັນໄດ້, ຄົນຕ່າງຖານະກໍສາມາດຢູ່ນຳກັນໄດ້ ຍ້ອນມີຄວາມເຊື່ອໃນອົງພະເຢຊູຄຣິດ, ຍ້ອນຮັບຮູ້ກັນວ່າຢູ່ໃນຄອບຄົວດຽວກັນ ຄືຄອບຄົວຂອງພະເຈົ້າ. ເບິ່ງເດີໃນທີ່ ຂໍ້ທີ 33 ຝ່າຍພວກອັກຄະສາວົກກໍເຕັມໄປດ້ວຍລິດເດດອັນໃຫຍ່ ແລະ ເປັນພະຍານວ່າພະເຢຊູເຈົ້າຊົງຄືນພະຊົນແລ້ວ ແລະ ພະອົງ ແລະ ພະຄຸນອັນໃຫຍ່ໄດ້ຢູ່ກັບພວກເພິ່ນທຸກຄົນ. ເພາະວ່າໃນພວກເພິ່ນນັ້ນບໍ່ມີຜູ້ໃດຂັດສົນ ດ້ວຍວ່າບຸກຄົນໃດທີ່ມີໄຮ່ນາ ຫຼື ຢ້າວເຮືອນກໍໄດ້ຂາຍເສຍ ແລ້ວກໍນຳເງິນຄ່າຂອງທີ່ຂາຍນັ້ນກໍເອົາມາເພື່ອໃຫ້ພີ່ນ້ອງດູແລກັນເດ ແລະກະບໍ່ໃຫ້ພວກອັກຄະສາວົກແບບວ່າຕ້ອງໄປແຜ່ໄປຂໍຈັ່ງຊັ້ນຊີ້ ບໍ່ແມ່ນ ພີ່ນ້ອງພາກັນຕົກລົງກັນເລີຍ ແລ້ວກໍນຳສິ່ງຂອງເຫຼົ່ານັ້ນມາມອບໃຫ້ມືຂອງອັກຄະສາວົກ ແລ້ວຈຶ່ງແຈກຢາຍໃຫ້ທຸກຄົນຕາມທີ່ມີຄວາມຈຳເປັນຕ້ອງການ. ຫັ້ນເດ ນີ້ ຝ່າຍໂຢເຊັບ ຫຼື ອັກຄະສາວົກເອີ້ນວ່າບາລານາບາ ແປວ່າຜູ້ມີໃຈອຸດໜູນ ເປັນພວກເລວີ ໄທເກາະກຸບໂຣ ກໍໄດ້ຂາຍນາຂອງຕົນທົ່ງໜຶ່ງ ແລ້ວນຳເງິນຈຳນວນນັ້ນມາມອບໃຫ້ແກ່ພວກອັກຄະສາວົກ. ໂອເຄ ເວລາພວກເພິ່ນຂາຍແລ້ວເນາະ ຫຼັງຈາກທີ່ວ່າ ໂອເຄ ໃຊ້ຄ່າທຶນຄ່າຫຍັງແລ້ວ ຜົນກຳໄລທັງໝົດ ພວກເພິ່ນຕົກລົງກັນວ່າ ເຮົາເອົາມາຊ່ອຍກັນ ມາດູແລຊ່ອຍກັນກັບພີ່ນ້ອງ. ໂອເຄ ໃນເມື່ອເພິ່ນຕົກລົງກັນແນວນັ້ນ ບາດນີ້ ຟັງຄັກໆ ບາດນີ້ ໃນບົດທີ 5 ຂໍ້ທີ 1 ໄປ ແຕ່ມີຊາຍຄົນໜຶ່ງຊື່ວ່າອານາເນຍ ພ້ອມກັບພັນລະຍາຊື່ວ່າຊາຟີຣາ ໄດ້ຂາຍທີ່ດິນຂອງຕົນ. ສ່ວນເງິນຈຳນວນນັ້ນ ອານາເນຍໄດ້ເກັບມ້ຽນໄວ້ສ່ວນໜຶ່ງ ແລະ ຜູ້ເປັນເມຍກໍຮູ້ຈັກນຳກັນ. ແລະ ອີກສ່ວນໜຶ່ງນັ້ນ ອານາເນຍໄດ້ນຳມາມອບໃຫ້ແກ່ພວກອັກຄະສາວົກ. ແຕ່ຝ່າຍເປໂຕຈຶ່ງຖາມວ່າ ອານາເນຍເອີຍ, ດ້ວຍເຫດໃດໃຈຂອງເຈົ້າຈຶ່ງເຕັມໄປດ້ວຍຊາຕານ? ເຈົ້າຈຶ່ງຕົວະຕໍ່ພະວິນຍານບໍລິສຸດ ແລະ ໄດ້ມ້ຽນຄ່າທີ່ດິນນັ້ນໄວ້ສ່ວນໜຶ່ງ. ເມື່ອດິນນັ້ນບໍ່ທັນໄດ້ຂາຍກໍເປັນຂອງເຈົ້າ ບໍ່ແມ່ນບໍ? ແລະ ເມື່ອຂາຍແລ້ວ ເງິນນັ້ນກໍຢູ່ໃນການຄວບຄຸມຂອງເຈົ້າ ບໍ່ແມ່ນບໍ? ມີເຫດອັນໃດເກີດຂຶ້ນ ຈຶ່ງເຮັດໃຫ້ເຈົ້າຄິດດັ່ງນີ້ໃນໃຈ? ການທີ່ເຈົ້າຕົວະນັ້ນບໍ່ແມ່ນຕົວະມະນຸດໃດ, ແຕ່ໄດ້ຕົວະຕໍ່ພະເຈົ້າ. ເມື່ອອານາເນຍໄດ້ຍິນຖ້ອຍຄຳເຫຼົ່ານັ້ນກໍລົ້ມລົງຕາຍເສຍ ແລະ ຄົນທັງປວງໄດ້ຍິນເລື່ອງນັ້ນກໍເກີດຄວາມຢ້ານກົວຢ່າງໃຫຍ່. ຝ່າຍພວກຊາຍໜຸ່ມກໍໄດ້ລຸກຂຶ້ນຫໍ່ຊາກສົບຂອງລາວໄວ້ ແລ້ວຫາມອອກໄປຝັງໄວ້ເສຍ. ຫຼັງຈາກນັ້ນປະມານ 3 ຊົ່ວໂມງ, ເມຍຂອງລາວກໍໄດ້ເຂົ້າມາ ໂດຍຍັງບໍ່ທັນຮູ້ເຖິງເລື່ອງທີ່ເກີດຂຶ້ນນັ້ນ. ແຕ່ຝ່າຍເປໂຕໄດ້ຖາມນາງວ່າ ຈົ່ງບອກເຮົາດູວ່າເຈົ້າທັງສອງຂາຍທີ່ດິນໄດ້ລາຄາເທົ່ານັ້ນບໍ? ນາງໄດ້ຕອບວ່າ ໂດຍ ໄດ້ເທົ່ານັ້ນແລ້ວ. ຝ່າຍເປໂຕຈຶ່ງຖາມນາງວ່າ ເປັນດ້ວຍເຫດໃດພວກເຈົ້າທັງສອງນັ້ນຈຶ່ງພ້ອມໃຈກັນທົດສອບພະວິນຍານຂອງອົງພະຜູ້ເປັນເຈົ້າ? ເບິ່ງແມ້ ຕີນຂອງພວກທີ່ໄປຝັງສົບຂອງເຈົ້າກໍມາເຖິງປະຕູແລ້ວ. ເຂົາຈະຫາມສົບຂອງເຈົ້າອອກໄປເໝືອນກັນ. ໃນທັນໃດນັ້ນ ນາງກໍລົ້ມລົງຕາຍແຄມຕີນຂອງເປໂຕ. ເມື່ອພວກຊາຍໜຸ່ມເຂົ້າມາ ກໍເຫັນວ່ານາງໄດ້ຕາຍແລ້ວ, ພວກເຂົາຈຶ່ງຫາມສົບນັ້ນອອກໄປຝັງໄວ້ຂ້າງສົບຜົວຂອງນາງ. ຝ່າຍຄຣິສຕະຈັກທັງໝົດ ແລະ ຄົນທັງປວງທີ່ໄດ້ຍິນເຫດການນີ້ກໍເກີດຄວາມຢ້ານກົວຢ່າງໃຫຍ່ຫຼວງ. ອັນນີ້ແມ່ນເຫດການທີ່ເກີດຂຶ້ນໃນຕອນຄຣິສຕະຈັກເລີ່ມຕົ້ນ. ຟັງຄັກໃນທີ່ນີ້ ພີ່ນ້ອງທີ່ຮັກຂອງພະເຈົ້າ ແລະ ການທີ່ພວກເພິ່ນໄດ້ຮັບການຕັດສິນຢ່າງດ່ວນແນວນັ້ນ ແມ່ນຍ້ອນຄວາມບໍ່ສັດຊື່ ເພາະວ່າພວກເພິ່ນອາດຈະໄດ້ຮ່ວມໃນການສັນຍາກັບພີ່ນ້ອງ ແລະ ພີ່ນ້ອງກໍມີຄວາມຫວັງຢ່າງນັ້ນ ໃນທຶນທີ່ຈະມີ ແລະ ເປັນບົດຮຽນອັນໜຶ່ງ ເຊິ່ງເປັນການເລີ່ມຕົ້ນນັ້ນ ເຊິ່ງເຮັດໃຫ້ເຫັນ. ແຕ່ຂອບຄຸນສັນເສີນພະເຈົ້າ ໃນຄູ່ມື້ນີ້ ບໍ່ໄດ້ມີການຕັດສິນຢ່າງນັ້ນກັບພວກທີ່ບໍ່ສັດຊື່, ແຕ່ຢ່າລືມ ຍັງມີການຕັດສິນກ່ຽວກັບສະພາບການເປັນຢູ່ອີກດ້ວຍ. ເພາະວ່າຜູ້ໃດທີ່ເປັນລູກຂອງພະເຈົ້າ ຖ້າວ່າບໍ່ສັດຊື່ ຈະຕ້ອງມີການຕີສອນ ແລະ ພະເຈົ້າຈະໄດ້ຕີສອນ. ອັນນີ້ບໍ່ໄດ້ໝາຍຄວາມວ່າເຮັດໃຫ້ພີ່ນ້ອງເກີດຄວາມຢ້ານກົວອັນໃດ, ແຕ່ເປັນການທີ່ສິດສອນໃຫ້ພວກເຮົາໄດ້ຮູ້ຈັກວ່າ ສິ່ງໃດທີ່ເຮົາໄດ້ສັນຍາກັບອົງພະຜູ້ເປັນເຈົ້າ, ຈົ່ງເປັນຜູ້ທີ່ສັດຊື່ ແລະ ຮັກສາຄຳສັນຍານັ້ນ. ອັນນີ້ແມ່ນເປັນບົດຮຽນທີ່ວ່າເຕືອນພວກເຮົາໃນຖານະທີ່ເປັນຄຣິສຕຽນເນາະ, ເພາະວ່າພະເຈົ້າຊົງໄດ້ຍິນເດ້ ຄຳທີ່ເຮົາໄດ້ສັນຍາຕໍ່ພະອົງຫຍັງຕ່າງ. ບາດນີ້ບົດຮຽນແນວໃດທີ່ພວກເຮົາໄດ້ຮຽນຮູ້ໃນທີ່ນີ້ເດີ? ຢາກໃຫ້ພວກເຮົາສັງເກດເບິ່ງບົດຮຽນທີ່ພວກເຮົານຳມາປະຕິບັດ, ນັ້ນກໍຄື ເບື້ອງຕົ້ນໃຫ້ພວກເຮົາເຂົ້າໃຈວ່າການທີ່ພວກເພິ່ນເຮັດແນວນັ້ນ ທີ່ພາກັນເສຍສະຫຼະເປັນນ້ຳໜຶ່ງໃຈດຽວກັນ ແລະ ພາກັນເສຍສະຫຼະຢ່າງໃຫຍ່ ຜູ້ມີເລັກມີໜ້ອຍຫຍັງຕ່າງໆ ແລະ ແມ່ນເພື່ອຊ່ວຍເຫຼືອຜູ້ທີ່ຂັດສົນແທ້ໆຫັ້ນນະ ແມ່ນພວກເພິ່ນເຮັດດ້ວຍຄວາມເຊື່ອ ດ້ວຍຄວາມຮັກ ດ້ວຍຄວາມເຊື່ອໃໝ່ທີ່ພວກເພິ່ນມີຢູ່ໃນຄອບຄົວໃໝ່ ຢູ່ໃນສັງຄົມໃໝ່. ຊຶ່ງພວກເພິ່ນເປັນນ້ຳໜຶ່ງໃຈດຽວກັນອີ່ຫຼີ ບໍ່ມີການບັງຄັບເນາະ ບໍ່ມີການແບບວາງກົດລະບຽບ ບໍ່ມີການແບບວ່າຕ້ອງບັງຄັບໃຫ້ເຮັດຫຍັງຕ່າງໆ ບໍ່ແມ່ນແນວນັ້ນ. ສຳລັບຜູ້ທີ່ສະໝັກເຮັດ ແລ້ວກະສັນຍາຮ່ວມມືຮ່ວມໃຈກັນ ເພື່ອພີ່ນ້ອງຈະໄດ້ມີສ່ວນໃນການດູແລເບິ່ງແຍງກັນ ສຳຄັນທີ່ສຸດເດີ. ຊຶ່ງໃນສະພາບຂອງໂລກໃນເວລານັ້ນ ເຂົາເຈົ້າບໍ່ສາມາດເຮັດໄດ້ ເພາະວ່າເຂົາເຈົ້າຍັງແບ່ງຊັ້ນວັນນະຢູ່ເດ້. ໂອເຄ ອັນທຳອິດທີ່ສຸດນີ້ ທີ່ພວກເພິ່ນເຮັດໄດ້ ກໍຄືພວກເພິ່ນເປັນນ້ຳໜຶ່ງໃຈດຽວກັນ ແລະກໍສະໝັກໃຈອີກດ້ວຍ ເປັນການສະໝັກໃຈ ພວກເພິ່ນບໍ່ໄດ້ບັງຄັບກັນຫຍັງຕ່າງໆເນາະ. ແລະກະໃນເມື່ອເຮົາອີງໃສ່ບົດທີ 4 ໃນທ້າຍບົດທີ 4 ພວກເຮົາໄດ້ອ່ານ ສະແດງວ່າອານາເນຍກັບພັນລະຍານີ້ກໍມີສ່ວນຢູ່ໃນຫັ້ນ ເຫັນບໍ່? ເປໂຕຈຶ່ງຖາມວ່າ ພວກເຈົ້າຂາຍໄດ້ແນວນັ້ນ ເພິ່ນບອກ ນາງອັນສາລະພາບ ແຕ່ສາລະພາບຕົວະເນາະ ກໍຄືໄດ້ເທົ່ານັ້ນແລ້ວ. ຕົວນັ້ນ ຕົວຕົວະຫັ້ນມັນເປັນການບາບອັນໃຫຍ່ ຊິແມ່ນຕົວເລັກຕົວນ້ອຍຫຍັງຕ່າງໆກໍຕາມ ພີ່ນ້ອງຢ່າສູ່ໄປຕົວະເນາະ. ມີຄົນຖາມເຮົາ ເຮົາມີເງິນໜ້ອຍໜຶ່ງ ກໍ ໂອ້ ມີຢູ່ເລັກໆນ້ອຍໆ ພໍໄດ້ຢູ່ໄດ້ກິນນີ້ແຫຼະ ມັນກໍມີເງິນຢູ່ໃນຖົງ ແຕ່ຕົວະວ່າຂ້ອຍບໍ່ມີໃດ ອັນນັ້ນກໍເປັນການຕົວະ ບໍ່ຕົວະພີ່ນ້ອງ. ໂອເຄ ເຮົາຈະບໍ່ມ່ວນໃນການຕົວະ ເຮົາຈະຢ້ານ ເພາະວ່າເປັນການບາບຕໍ່ອົງພະຜູ້ເປັນເຈົ້າ. ຕົວເລັກຕົວນ້ອຍກໍຢ່າ ເຫັນລູກຫຼານຕັ້ງແຕ່ກີ້ເນາະ ພວກເຮົາບໍ່ຢາກໃຫ້ລູກຫຼານເຂົ້າໄປເຮືອນຄົວ ຢ່າໄປເດີ ເສືອເດີ. ດຽວນີ້ເຮົາບໍ່ເວົ້າອີກແລ້ວນະ ເພາະວ່າມັນບໍ່ມີເດ້ເສືອຢູ່ໃນຫັ້ນເນາະ. ແລ້ວເດັກນ້ອຍເຂົາເບິ່ງແທ້ໆໃດ໋. ໂອເຄ ແລ້ວທັງສອງຜົວເມຍແມ່ນປ່ອຍໃຫ້ມານຫຼອກລວງ ເຫັນບໍ່? ໃນຫັ້ນເພິ່ນຈະບອກວ່າ ເຈົ້າຄືມີມານຢູ່ໃນຈິດໃຈຫັ້ນ ຄິດຄືມານ ພໍ່ຂອງມານ ອັນນັ້ນນະ ພໍ່ຂອງພວກທີ່ມັກຂີ້ຕົວະນັ້ນແມ່ນມານ ເພາະວ່າມານນັ້ນເປັນເຈົ້າຈອມແຫ່ງການຕົວະເດ້ ເດີ ພີ່ນ້ອງເດີ. ໂອເຄ ຈັ່ງຊັ້ນ ຢ່າສູ່ເປັນຄົນມັກຕົວະເນາະ. ຕົວະພະເຈົ້າມີໂທດໜັກ ນີ້ ເປັນຊັ້ນໃດ. ໂອເຄ ອັນນີ້ເຮົາຮຽນຮູ້ໄວ້ເນາະ. ໃນເມື່ອເປັນຄືແນວນັ້ນ ອັນນັ້ນແມ່ນເປັນການເລີ່ມຕົ້ນ ພະເຈົ້າຈຶ່ງເຮັດໃຫ້ເກີດຂຶ້ນ ເພື່ອເປັນແບບຢ່າງ ເພື່ອເປັນການສອນຄົນທັງປວງຢູ່ທີ່ນັ້ນ ແລະກະສອນພວກເຮົາໃນສະໄໝນີ້ໃຫ້ເປັນຜູ້ທີ່ສັດຊື່ຕໍ່ອົງພະຜູ້ເປັນເຈົ້າ. ບົດຮຽນຊີວິດທີ່ພວກເຮົາຄວນນຳມາປະຕິບັດບາດ ແມ່ນມີແນວໃດແດ່ເນາະ? ອັນສຳຄັນທີ່ສຸດນັ້ນກໍຄື ຢ່າສູ່ເປັນຄົນທີ່ວ່າເຫັນເງິນໜ້າດຳ ເຫັນຄຳໜ້າແຫຼ້. ພີ່ນ້ອງທີ່ຮັກຂອງພະເຈົ້າ ລາງເທື່ອພວກເຮົາໄດ້ມີໂອກາດໄດ້ສັນຍາກັບອົງພະຜູ້ເປັນເຈົ້າເນາະ ພະເຈົ້າເອີຍ ຂ້ານ້ອຍຮັກພະອົງ ຂ້ານ້ອຍຈະຮັບໃຊ້ພະອົງ ແລະກໍຈະຕັ້ງໃຈຖວາຍແດ່ພະອົງດ້ວຍຄວາມສັດຊື່. ອັນນີ້ເຮົາບໍ່ໄດ້ເວົ້າເຖິງຈຳນວນ ບໍ່ໄດ້ເວົ້າເຖິງເປີເຊັນເດີ ເວົ້າເຖິງຄວາມສັດຊື່ຂອງເຮົາທີ່ມີຕໍ່ອົງພະຜູ້ເປັນເຈົ້າ. ເພາະວ່າພະເຈົ້າຕ້ອງການຢາກໃຫ້ພວກເຮົາຫັ້ນຖວາຍແດ່ພະອົງໝົດຊີວິດຈິດໃຈເລີຍ ແລະທຸກສິ່ງທີ່ເປັນຂອງເຮົານະແມ່ນເປັນຂອງພະເຈົ້າ ແລະຖວາຍດ້ວຍຄວາມຮັກທີ່ມີຕໍ່ພະອົງ ຖວາຍດ້ວຍຄວາມຊົມຊື່ນຍິນດີ. ຈັ່ງຊັ້ນ ລາງຄົນເລີຍໃສ່ສັນຍາໄດ້ບາດນີ້ ຄັນແມ່ນຂ້ານ້ອຍໄດ້ອັນນີ້ ຂ້ານ້ອຍຊິເຮັດອັນນັ້ນ ໄດ້ອັນນີ້ຊິເຮັດອັນນັ້ນ ຜົນສຸດທ້າຍຈະເລີນຂຶ້ນ ຈະເລີນຂຶ້ນເນາະ. ການຖວາຍກໍຈະຕ້ອງມີຫຼາຍຂຶ້ນ ເພີ່ມຂຶ້ນ. ເອົາລະໃດບາດນີ້ ເຫັນເງິນໜ້າດຳ ເຫັນຄຳໜ້າແຫຼ້ລະບໍ່ໄດ້. ທັງຜູ້ທີ່ຈະເອົາໃຫ້ ກໍຈະຕ້ອງຄຳນຶງເຖິງ ຢ່າສູ່ເປັນຄົນຂີ້ຖີ່ຂີ້ຕັງ ຢ່າສູ່ເປັນຄົນທີ່ວ່າຢາກກັກຢາກຫວງໄວ້ເນາະ ໃນການຖວາຍແດ່ອົງພະຜູ້ເປັນເຈົ້າ ເຮັດໄປໂລດ ພະເຈົ້າຊົງອວຍພອນພວກເຮົາ. ເວົ້າງ່າຍໆ ຢາກໃຫ້ພວກເຮົານະເປັນທໍ່ພະພອນ. ໃນເມື່ອພວກເຮົາເປັນທໍ່ພະພອນທີ່ດີ ພະເຈົ້າຈະສືບຕໍ່ອວຍພອນເຮົາ ເພື່ອເຮົາຈະໄດ້ເປັນທໍ່ພະພອນ. ນີ້ເດ້ ບາດນີ້ສຳລັບຜູ້ທີ່ຮັບກໍຄືກັນ ຢ່າສູ່ເປັນຄົນທີ່ວ່າມີແຕ່ເຫັນແກ່ໄດ້ເນາະ ຕ້ອງຄິດເຫັນຜູ້ທີ່ເອົາໃຫ້ນະກໍເຊັ່ນກັນ ເພາະວ່າການເອົາໃຫ້ໄດ້ຮັບພະພອນຫຼາຍກວ່າການຮັບເອົາ ເປັນເຫດນັ້ນເດ້. ຍ້ອນຄືແນວນັ້ນ ຜູ້ທີ່ເອົາໃຫ້ຈຶ່ງມີຄວາມຊົມຊື່ນເບີກບານ ຜູ້ທີ່ຮັບເອົາຄືກັນ ໃນເມື່ອມີຄວາມຍິນດີທີ່ໄດ້ຮັບແລ້ວ ຢ່າສູ່ໄປເຫັນແກ່ວ່າແກ່ໄດ້ ແກ່ໄດ້ ຜົນສຸດທ້າຍແລ້ວ ພີ່ນ້ອງຊິເປັນຄົນທີ່ຂີ້ຄ້ານ ຂີ້ແບ້ເດ້ ບໍ່ເອົາແນວນັ້ນເນາະ. ສະແດງວ່າຕ້ອງມີໂອກາດຢຸດ ມີໂອກາດທີ່ວ່າຕົນເອງຈະຕ້ອງໄດ້ບຸກບືນ ເພາະວ່າການທີ່ພວກເຮົາວ່າໄດ້ຮັບເລື້ອຍໆ ຈົນເຮົາຊິກາຍເປັນຄົນ ໜຶ່ງ ຂີ້ຄ້ານ ສອງ ມາແທນທີ່ຊິອາໄສເພິ່ງພະເຈົ້າຫັ້ນນະ ເຮົາຊິຢາກເພິ່ງມະນຸດເດ້ບາດ. ໃນເມື່ອມະນຸດເຮົາຊ່ອຍບໍ່ໄດ້ ເພິ່ນຊິຊ່ອຍໄດ້ມາຈັກເທົ່າໃດພາກສ່ວນແລ້ວກໍຢ່າ ເພິ່ນຊ່ອຍບໍ່ໄດ້ເທື່ອດຽວ ເຮົາຊິຄຽດຂີ້ຂົມ ນີ້ ເປັນແນວນັ້ນ. ຂ້າພະເຈົ້າໄດ້ເຫັນຫຼາຍຄົນແລ້ວ ຈັ່ງຊັ້ນບໍ່ຢາກໃຫ້ເປັນຈັ່ງຊັ້ນ. ບົດຮຽນທີ່ເຮົາໄດ້ຮຽນຮູ້ນີ້ແມ່ນແນວນັ້ນ ກ່ຽວກັບເລື່ອງນີ້ ເພາະໃນເມື່ອພວກເພິ່ນໄດ້ເອົາສົມບັດມາໂຮມກັນແລ້ວ ໄດ້ແຈກຢາຍໃຫ້ກັບພີ່ນ້ອງຕາມຄວາມຈຳເປັນທີ່ມີ ບໍ່ແມ່ນໃຫ້ເກີນຫັ້ນອີກ ບໍ່ແມ່ນວ່າເຮັດໃຫ້ເປັນຄົນ ຂີ້ຄ້ານ ບໍ່ໃຫ້ເປັນຄົນທີ່ວ່າເພິ່ງມະນຸດອີກບໍ? ໃຫ້ຮູ້ຈັກວ່າອັນນີ້ແມ່ນພະຄຸນຄວາມຮັກຂອງພະເຈົ້າທີ່ພວກເຮົາແບ່ງປັນສົ່ງຕໍ່ກັນໄປ. ແຕ່ຜູ້ທີ່ໄດ້ຮັບຈະຕ້ອງໄດ້ຮຽນຮູ້ ແລະ ບຸກບືນ ຮຽນຮູ້ທີ່ຈະຂອບຄຸນພະເຈົ້າ, ຮູ້ຈັກທີ່ຈະຂອບໃຈ. ອັນນີ້ແມ່ນເປັນບົດຮຽນອັນໃຫຍ່ທີ່ພວກເຮົາສົມຄວນຮຽນຮູ້ ແລະ ປະຕິບັດເດີ ພີ່ນ້ອງເດີ. ໂອເຄ ການຖວາຍແດ່ພະເຈົ້ານັ້ນຕ້ອງເຮັດດ້ວຍຈິງໃຈ, ຕັ້ງໃຈ ແລະ ສັດຊື່ ແລະ ກໍຊົມຊື່ນອີກດ້ວຍເດີ. ຈື່ເດີ ອັນນີ້ເດີ. ຕ້ອງຖວາຍ ເພາະວ່າເຮົາຮັກພະເຈົ້າ ແລະ ໃຜພຸ້ນ. ລາງຄົນຖາມວ່າ ເຮົາຊິຖວາຍແນວໃດຕໍ່ພະເຈົ້າ, ຖວາຍແນວໃດ? ຂ້າພະເຈົ້າມີແຕ່ບອກພີ່ນ້ອງ, ບໍ່ເວົ້າເຖິງເປີເຊັນ, ບໍ່ເວົ້າ 10 ເປີເຊັນ, 5 ເປີເຊັນ, 1 ເປີເຊັນ, ບໍ່ເວົ້າ. ມີແຕ່ບອກວ່າ ພວກເຈົ້າຮັກພະເຈົ້າຫຼາຍສ່ຳໃດ ກໍຖວາຍສ່ຳທີ່ຄວາມຮັກທີ່ພວກເຈົ້າມີຫັ້ນແຫຼະ. ເຮ ໜ້າຄິດເດ້. ແລະ ໃນໂບດໃນຄຣິສຕະຈັກພວກເຮົາກໍຂອບຄຸນສັນເສີນພະເຈົ້າເນາະ, ພີ່ນ້ອງກໍບໍ່ໄດ້ຫຼາຍປານໃດເນາະ, ຫຼຸດ 100 ລົງມາ 70 80 ນີ້ແຫຼະ, ຄັນແມ່ນມາໂຮມກັນທັງໝົດກໍໄດ້. ແຕ່ວ່າຂອບຄຸນສັນເສີນພະເຈົ້າ, ພີ່ນ້ອງສາມາດເປັນອັນໜຶ່ງດຽວກັນ ແລະ ກໍສັດຊື່ໃນການຖວາຍແດ່ອົງພະຜູ້ເປັນເຈົ້າເນາະ. ໂອເຄ ແລ້ວກະຖວາຍເພາະເຫັນແກ່ຄວາມຈຳເປັນ. ນີ້ເດ້ ໃນເມື່ອມີຄວາມຈຳເປັນເກີດຂຶ້ນໃນໂບດໃນຄຣິສຕະຈັກ, ເພິ່ນຢາກເຮັດອັນນີ້, ເພິ່ນຢາກສ້າງອັນນີ້, ມີຄວາມຈຳເປັນອັນນີ້, ຜູ້ນັ້ນມີຄວາມຂັດສົນອັນນີ້. ຢ່າສູ່ໃຫ້ເຖິງຂັ້ນ ເຫັນບໍ່ ຄືພວກເພິ່ນນີ້ ບໍ່ໃຫ້ເຖິງຂັ້ນວ່າພວກອັກຄະສາວົກຕ້ອງໄປແຜ່ປັດໄຈ, ຕ້ອງຮ້ອງຂໍ, ຕ້ອງຊັກຊວນພີ່ນ້ອງ. ບໍ່, ພີ່ນ້ອງເຫຼົ່ານີ້ເຫັນເອງ, ພີ່ນ້ອງໃນໂບດໃນຄຣິສຕະຈັກກໍເຊັ່ນກັນເດີ. ຢ່າສູ່ຖ້າໃຫ້ຕັ້ງແຕ່ວ່າ ໂອ້ ສິດຍາພິບານອາຈານເພິ່ນມາຮ້ອງຂໍ, ເພິ່ນມາບອກມາເວົ້າວ່າ ເຮັດແນວນີ້ໄດ້ບໍ່, ແຜ່ເດີພີ່ນ້ອງເດີ. ແບບວ່າຄືກັນກັບວ່າເພິ່ນໄປເລາະຂໍທານນີ້. ບໍ່ໃຫ້ເປັນແນວນັ້ນ, ແຕ່ໃຫ້ພີ່ນ້ອງພາກັນປຸ້ມລຸມກັນໂລດ, ສາມັກຄີກັນໂລດວ່າ ມີຄວາມຈຳເປັນອັນນີ້ໃນໂບດເຮົາ, ໃນສັງຄົມອັນນີ້ມີຄວາມຈຳເປັນອັນນີ້, ໃນສັງຄົມນະເປັນແນວນັ້ນ. ພີ່ນ້ອງພາກັນເຜືອບໂລດ, ເປັນນ້ຳໜຶ່ງໃຈດຽວກັນເນາະ. ມັນເປັນຈັ່ງຊັ້ນໄດ໋, ເພາະວ່າເຮົາເພິ່ງພະເຈົ້າເດ້. ຄຳວ່າເພິ່ງພະເຈົ້າ, ເຮົາສາມາດອີງເຊິ່ງກັນແລະກັນໄດ້, ເພາະວ່າພວກເຮົາທັງໝົດນີ້ພາກັນເພິ່ງພະເຈົ້າ. ພະເຈົ້າອວຍພອນພວກເຮົາໄດ້ເດີພີ່ນ້ອງ. ໂອເຄ, ອັນນີ້ແມ່ນບົດຮຽນທີ່ເຮົາໄດ້ຮຽນຮູ້ແທ້ໆເດີ. ໃນເມື່ອເຫັນຄວາມຈຳເປັນ, ຖວາຍຄືພາກສ່ວນຊີວິດຂອງຄຣິສຕຽນ. ຢ່າສູ່ຖືວ່າການຖວາຍແມ່ນວຽກອັນໜຶ່ງພິເສດ, ແມ່ນພາລະອັນໜຶ່ງພິເສດທີ່ມາຕື່ມໃສ່ຫຼັງຈາກເຊື່ອພະເຈົ້າແລ້ວ ຂ້ອຍຕ້ອງເຮັດອັນນີ້ນະ, ບໍ່ແມ່ນເດ້. ໃຫ້ຖືວ່າແມ່ນພາກສ່ວນຊີວິດເຮົາ. ຊີວິດຄຣິສຕຽນນີ້ຕ້ອງເປັນຊີວິດທີ່ມີການຢາກເອົາໃຫ້, ເພາະວ່າພະເຈົ້າຊົງເປັນຜູ້ເອົາໃຫ້ເປັນແບບຢ່າງຢູ່ແລ້ວ, ປະທານພະບຸດຂອງພະອົງ. ແລະ ຊ້ຳບໍ່ພໍ, ພະເຢຊູຄຣິດກໍຍັງສະຫຼະຊີວິດຂອງພະອົງເພື່ອໄຖ່ພວກເຮົາ, ເພື່ອພວກເຮົາຈະໄດ້ຄືນຫາພະເຈົ້າ. ໂອ້ ອັນນີ້ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາຕ້ອງໄດ້ຮຽນຮູ້ເດ້ຈາກອົງພະເຢຊູຄຣິດເດີ, ຄືພາກສ່ວນໃນຊີວິດ. ແລ້ວກໍອັນນ່າ ເມື່ອໄດ້ສັນຍາ ແລະ ຕັ້ງໃຈແລ້ວ, ຄອບຄົວພາກັນຕັ້ງໃຈແລ້ວ, ພວກເຮົາຈະຖວາຍແດ່ອົງພະຜູ້ເປັນເຈົ້າໃນເດືອນນີ້ ສ່ຳນີ້, ເຮັດຕາມຫັ້ນໂລດພີ່ນ້ອງ. ຢ່າສູ່ໄປຍາດເອົາພາກສ່ວນນັ້ນ, ເພາະວ່າພາກສ່ວນທີ່ພີ່ນ້ອງສັນຍານັ້ນ ເປັນພາກສ່ວນທີ່ບໍລິສຸດເດ້, ເປັນພາກສ່ວນທີ່ສັກສິດສຳລັບພະເຈົ້າເດ້. ພະເຈົ້າຖືວ່າສັກສິດ, ຍ້ອນຄືແນວນັ້ນເຮົາຈຶ່ງບໍ່ໄປແຕະຕ້ອງ, ມອບໃຫ້ກັບອົງພະຜູ້ເປັນເຈົ້າ, ພາລະກິດຂອງພະອົງຈະໄດ້ສຳເລັດ. ຈັ່ງຊັ້ນພີ່ນ້ອງທີ່ຮັກຂອງພະເຈົ້າເນາະ, ກ່ອນທີ່ພວກເຮົາຈະໄດ້ຈົບໄປ ແລະກະເຮົາຊິກັບຄືນມາອັນນ່າ ສັ່ງລາກັນອີກ, ຂ້າພະເຈົ້າກໍມີເພງໜຶ່ງ ເຊິ່ງພີ່ນ້ອງຄຣິສຕຽນໃນຫຼາຍໆບ່ອນເນາະ, ໃນທຸກໆບ່ອນສາມາດເອົາໄປຮ້ອງໄດ້ເດີ. ໂອເຄ, ແລ້ວກະພີ່ນ້ອງຢາກປ່ຽນທຳນອງທຳຫຍັງກໍສຸດແລ້ວ, ບໍ່ເປັນຫຍັງ. ແຕ່ວ່າສຳລັບເນື້ອໃນນີ້ ຂ້າພະເຈົ້າ ຖ້າວ່າຢາກປ່ຽນ ຕິດຕໍ່ມາຫາ, ເພາະວ່າມັນເປັນຈັ່ງຊີ້, ມີຫຼາຍໆບ່ອນເອົາໄປຮ້ອງແລ້ວ ຈົນວ່າເຂົາເຈົ້າຕ້ອງຕິອາຈານວ່າ ປ່ຽນແລ້ວຄືບໍ່ບອກແດ່ຫັ້ນນະ. ໂອເຄ ໂອເຄເນາະ, ແຕ່ວ່າກໍບໍ່ຈຳເປັນ ກໍບໍ່ຕ້ອງປ່ຽນ, ເພາະວ່າເນື້ອໃນຄືວ່າຊິພໍເໝາະແລ້ວ. ຈັ່ງຊັ້ນຢາກເຊີນໃຫ້ພີ່ນ້ອງໄດ້ຮ່ວມອັນນ່າ ຟັງເພງນີ້ເນາະ. ໂອເຄ, ແລະ ຫຼັງຈາກນັ້ນກັບຄືນມາ ແລ້ວກໍມາສັ່ງລາກັນ. ຟັງ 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 ຂໍເຊີນທ່ານຟັງນີ້ກ່ອນ ຖ້າຢາກໄດ້ຮັບພະພອນ ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ເພງນີ້ໄດ້ຮ້ອງສົ່ງມາ ເພື່ອປວງປະຊາຈະໄດ້ຍິນດີ ພີ່ນ້ອງຊາວລາວຄຣິສຕຽນ ພາກັນຮ່ຳຮຽນພະທຳຄຳ ຕະຈັກຂອງເຮົາຂໍຕ້ອນຮັບໂດຍດີ. ພະເຢຊູຮັກເຮົາທຸກຄົນ, ຖ້າທ່ານຢາກພົ້ນ ຈົ່ງຮັບເອົາເສຍທີ. ເຊີນມາເຊື່ອພະເມຊີອານ, ເຊີນມາເຊື່ອພະເມຊີອານ, ແລ້ວທຸກໆທ່ານຈະພົ້ນອະເວຈີ. ໂອ້ ຟັງ ຟັງ ຟັງ, ຂໍເຊີນທ່ານຟັງນີ້ກ່ອນ. ຖ້າຢາກໄດ້ຮັບພະພອນ, ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ພີ່ນ້ອງໂບດລາວຂອງເຮົາ ພາກັນໂຮມເຕົ້າສ້າງຄວາມສາມັກຄີ, ຮັກກັນດ້ວຍຄວາມຈິງໃຈ, ຈັບມືກັນໄວ້ຈົນສິ້ນຊີວິ. ເຮົາຊຸກຍູ້ກັນໃຫ້ຈະເລີນ, ເຮົາຊຸກຍູ້ກັນໃຫ້ຈະເລີນ, ຈຶ່ງຮ້ອງເພງເອີ້ນເຊີນທ່ານມາເສຍທີ. ເອົາ ຟັງ ຟັງ ຟັງ, ຂໍເຊີນທ່ານຟັງນີ້ກ່ອນ. ຖ້າຢາກໄດ້ຮັບພະພອນ, ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ທຸກຄົນທີ່ມາຢ້ຽມໂບດລາວ, ຄຣິສຕະຈັກຂອງເຮົາຂໍຕ້ອນຮັບໂດຍດີ. ພະເຢຊູຮັກເຮົາທຸກຄົນ, ຖ້າທ່ານຢາກພົ້ນ ຈົ່ງຮັບເອົາເສຍທີ. ເຊີນມາເຊື່ອພະເມຊີອານ, ເຊີນມາເຊື່ອພະເມຊີອານ, ແລ້ວທຸກໆທ່ານຈະພົ້ນອະເວຈີ. ເອົາ ຟັງ ຟັງ ຟັງ, ຂໍເຊີນທ່ານຟັງນີ້ກ່ອນ. ຖ້າຢາກໄດ້ຮັບພະພອນ, ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ເອເມນ. ໂອເຄ ຂອບຄຸນສັນລະເສີນພະເຈົ້າເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນໂອກາດດຽວກັນນີ້ກໍຢາກຄືຖືໂອກາດຖາມສະບາຍດີພູວຽງຢູ່ທາງສະຫວັນນະເຂດເນາະ. ລຸງສົມພະຄິດຢູ່ແຖວໄຮພອຍ ພວກເຮົານີ້ກໍຕື່ນເດິກເນາະ. ໂອເຄ ພະເຈົ້າອວຍພອນເດີ. ແລ້ວກໍນ້ຳອ້ອຍຫຼານສາວຢູ່ທາງຖ້ຳພວງ ສາລະວັນ, ພິມໃຈຢູ່ທາງເທັກຊັສ ແລ້ວກໍເອື້ອຍສົມພິດເນາະ ຢູ່ສະຫະລັດອາເມລິກາ. ພວກເຮົາຂອບຄຸນສັນລະເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ທຸກສິ່ງຢ່າງແມ່ນເປັນຂອງພະເຈົ້າ, ລວມທັງຊີວິດຂອງພວກເຮົາ. ເຮົາຈົ່ງຖວາຍຕາມທີ່ໄດ້ຕັ້ງໃຈໄວ້ແລ້ວ ແລະ ເຮັດຢ່າງປົກກະຕິ ດ້ວຍຄວາມເຊື່ອ ແລະ ດ້ວຍຄວາມຊົມຊື່ນຍິນດີ, ດ້ວຍຄວາມຮັກທີ່ມີຕໍ່ອົງພະຜູ້ເປັນເຈົ້າ ແລະ ດ້ວຍຄວາມຮັກຂອງພະອົງ. ການເອົາໃຫ້ເປັນເຫດທີ່ໃຫ້ໄດ້ຮັບພະພອນຫຼາຍກວ່າການທີ່ຮັບເອົາ. ດັ່ງນັ້ນ, ຖ້າຢາກໄດ້ຮັບພອນ ກໍຈົ່ງເປັນທໍ່ພະພອນທີ່ດີ, ເພື່ອຜູ້ອື່ນຈະໄດ້ຊົມຊື່ນຍິນດີໃນຊີວິດຂອງພວກເຮົາ, ໃນນ້ຳໃຈອັນທີ່ພວກເຮົາມີໂອກາດໄດ້ແບ່ງປັນຕາມທີ່ພະເຈົ້າໄດ້ຊົງອວຍພອນ. ຢ່າຖວາຍເພື່ອຢາກໄດ້ໜ້າໄດ້ຕາ, ແຕ່ຈົ່ງຖວາຍເພື່ອພະກຽດຈະໄດ້ເປັນຂອງພະເຈົ້າອົງຊົງພະຊົນຢູ່ ທີ່ພວກເຮົາໄດ້ວາງໃຈເຊື່ອ. ຈົ່ງຖວາຍ ເພາະວ່າທ່ານຮັກພະເຈົ້າ. ເອເມນ. ໂອເຄ ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ພົບກັນອີກຢູ່ທີ່ເດືອນເມສາ ວັນທີ 11 ເດີ. ພະເຈົ້າອວຍພອນພີ່ນ້ອງ. ສະບາຍດີ.